ເຈົ້າ ຕໍ່ໄປຈະເປັນພາກສ່ວນຂອງຟຣອນເອັນເນາະ. ຟຣອນເອັນກໍຄືທາງໜ້າບ້ານໃຫ້ກັບຜູ້ສອບເສັງໃບຂັບຂີ່ເນາະ. ໂຕນີ້ເນາະ ຈະປ້ອນເນາະ ປ້ອນຄ່າຂອງລະຫັດເນາະ ທີ່ເຮົາສ້າງໃຫ້ເບື້ອງຕົ້ນເນາະ ກໍຄືແມ່ນລະຫັດຂອງຜູ້ສອບເສັງໃບຂັບຂີ່ຜູ້ນັ້ນເນາະ. ມາເບິ່ງທີ່ບ່ອນຈັດການຂໍ້ມູນຜູ້ສອບເສັງເນາະ ຢູ່ບ່ອນນີ້ເນາະ ຂໍ້ມູນນັກສອບເສັງເນາະ. ເບິ່ງລະຫັດ ລະຫັດກໍຄືແມ່ນຈຳພວກນີ້ເນາະ ຄືຂ້າພະເຈົ້າໄດ້ສ້າງຂຶ້ນ ຄືມີສອງຄົນເນາະ ລະຫັດ 1234 ເນາະ ກັບ 8899 ເນາະ. ຂ້າພະເຈົ້າຈະມາທົດສອບໂຕທາງສົມສັກນີ້ເນາະ ລະຫັດ 8899 ເນາະ ເຊິ່ງວ່າເພິ່ນ ເຮົາເຊັດຄ່າຄືເພິ່ນຢູ່ໃນລາຍເຊັນປະເພດ A ເນາະ ແລ້ວຢູ່ໃນປະເພດ D ພ້ອມເນາະ. ໂຕອື່ນນີ້ຈະເປັນ false ໝົດເລີຍເນາະ ປະມານນັ້ນ. ອັນນີ້ຄືເຊັດຄ່າເນາະ ຄືເປັນ A ກັບ D ເນາະ ທ້າວສົມສັກເນາະ. ສ່ວນຕໍ່ໄປກໍແມ່ນມາເບິ່ງຂໍ້ມູນເນາະ ຂໍ້ມູນຕົວຢ່າງ ຂ້າພະເຈົ້າຊິສາທິດເລື່ອງກ່ຽວກັບປະເພດ A ກ່ອນເນາະ. ມາເບິ່ງຂໍ້ມູນພື້ນຖານເນາະ. ສ່ວນຄຳຖາມເນາະ ຄຳຖາມນີ້ ຂ້າພະເຈົ້າເຊັດເປັນພອຍເປັນ 1 ໝົດເລີຍເນາະ 1 ໝົດເລີຍເນາະ 1 ໝົດເລີຍເນາະ. ເພາະວ່າໜຶ່ງຄຳຖາມເນາະ ຈະໄດ້ 1 ຄະແນນ ປະມານນັ້ນເນາະ. ສ່ວນໃນແຕ່ລະໝວດເນາະ ປະເພດ A ເນາະ ມັນມີຈັກຄຳຖາມເນາະ ມາເລີ່ມເລີຍເນາະ. A ເນາະ ມີ 2 2 3 5 5 10 ເນາະ 10 12 14 16 18 20 ເນາະ ຈະເປັນ 20 ຄຳຖາມ ປະມານນັ້ນ 20 ຄຳຖາມໃນປະເພດ A ເນາະ. ໝວດທີ 1 ມີ 2 ເນາະ ໝວດທີ 10 ມີ 1 ເນາະ. ອັນນີ້ຄືເຮົາເຊັດຄ່າເນາະ ແຕ່ລະຄຳຖາມມັນຈະຖືກແຣນດອມມາເນາະ ປະມານນັ້ນ ໝວດຂອງ A ເນາະ. ເຈົ້າ ຈະຖືກແຣນດອມມາ. ມາເບິ່ງເນາະ ມາເບິ່ງຂອງສົມສັກກັນເລີຍເນາະ ລະຫັດ 8899 ເນາະ. ເຂົ້າມາທີ່ໜ້າຕ່າງຟຣອນເອັນເຮົາເນາະ ຕີລະຫັດໃສ່ເລີຍເນາະ 8899 ເນາະ ເປັນ ID ຂອງສົມສັກເນາະ. ສົມສັກເນາະ ຈະຂຶ້ນຄຳວ່າສົມສັກຢູ່ທາງນີ້ເນາະ ວ່າແມ່ນໃຜເນາະ. ປະເພດຂອງລາວກໍຄືມີສອງປະເພດແມ່ນບໍ່ A ແລະ B ເນາະ. ເຮົາກົດທຳການເລີ່ມສອບເສັງເນາະ ມີປຸ່ມສອງປຸ່ມກັບເບິ່ງຄະແນນເນາະ. ເບື້ອງຕົ້ນນີ້ ຖ້າລາວຍັງບໍ່ໄດ້ຕອບເນາະ ການກົດເລີ່ມສອບເສັງນີ້ ມັນສາມາດເລີ່ມໄດ້ເລີຍເນາະ ຫຼືວ່າເບິ່ງຄະແນນເນາະ. ເບິ່ງຄະແນນນີ້ ລາວຍັງບໍ່ໄດ້ເສັງເທື່ອເນາະ ເບິ່ງຄະແນນປຶບ ມັນກໍເລີ່ມສອບເສັງຄືເກົ່າເນາະ ປະມານນັ້ນ. ແຕ່ວ່າລາວຫັ້ນເຄີຍສອບເສັງຜ່ານມາແລ້ວເນາະ ສາມາດເບິ່ງຄະແນນຄືນເນາະ ໄດ້ເນາະ ກໍຄືປະມານນີ້ເນາະ. ລອງເລີຍເນາະ ເຮົາກົດເລີ່ມສອບເສັງກັນເລີຍ. ກົດຂຶ້ນມາເນາະ ຢູ່ທາງເທິງເນາະ ຈະເປັນພາກສ່ວນຂອງເທີມເນາະ ຊື່ເທີມວ່າເທີມທີ່ເທົ່າໃດເນາະ ແລ້ວຈະມີຄຳຖາມເນາະ ແຕ່ 1 ຫາ 20 ເນາະ ຄື A ນີ້ເຮົາຕັ້ງເປັນ 1 ຫາ 20 ແມ່ນບໍ່? ຈະມີຊື່ຄຳຖາມເນາະຢູ່ນີ້ ແລ້ວກໍມີຊື່ຢູ່ຄຳຕອບເນາະ ຄຳຕອບຢູ່ນີ້. ຖ້າຕົວໃດມີຮູບເນາະ ມັນຈະໂຊຮູບຂຶ້ນມາແບບນີ້ໃຫ້ເຮົາເນາະ. ອັນນີ້ປຸ່ມຍົກເລີກເນາະ ຍົກເລີກກໍຄືຍົກເລີກການຕອບທັງໝົດເລີຍເນາະ. ແລ້ວກະຂໍ້ຕໍ່ໄປກໍຄືເຮົາເລືອກເອົາຂໍ້ນີ້ແລ້ວເນາະ ມັນຈະໄປຫາຂໍ້ທີ 2 ບໍເນາະ ຄ່ອຍກົດຕໍ່ໄປເນາະ. ແລ້ວຈະມີເວລາເນາະ ທີ່ເຮົາຕັ້ງຄ່າໄວ້ເນາະ ຄືຢູ່ນີ້ຕັ້ງຄ່າໜ້າຈະເປັນ 10 ນາທີເນາະ 10 ນາທີ ແມ່ນເນາະ. ໄປເບິ່ງວ່າເວລາເຮົາຕັ້ງຄ່າຢູ່ບ່ອນໃດເນາະ ຄືເຂົ້າໄປເບິ່ງໂຕຄອນໂຊນໂຕເກົ່າເນາະ ເປັນເລື່ອງແບັກເອັນເນາະ ຢູ່ບ່ອນທີ່ຈັດການຂໍ້ມູນຜູ້ສອບເສັງເນາະ ລາຍເຊັນໄທເນາະ ລາຍເຊັນໄທເນາະ. ປະເພດ A ເນາະ ຕັ້ງຄ່າເບສລາຍຢູ່ ຖ້າໄດ້ຮອດ 10 ຄະແນນເນາະ ເວລາ 10 ນາທີເນາະ ໃຊ້ເວລາປະມານນີ້ເນາະ ຖືວ່າຜ່ານເນາະ ຖ້າກາຍ 10 ຫຼືວ່າເທົ່າ 10 ເນາະ ແລ້ວກໍໃຊ້ເວລາ 10 ນາທີເນາະ. ອັນນີ້ຄືຕອນເຮົາຕັ້ງໄວ້ທາງແບັກເອັນເນາະ ກໍຄືເນາະ ຈະເປັນເວລາຕົວນີ້ເນາະ. ການຕອບເນາະ ຖ້າເຮົາໝັ້ນໃຈວ່າຕົວໃດຕອບຖືກແລ້ວ ເຮົາກົດເຂົ້າໄປເລີຍເນາະ. ຄືຕົວຢ່າງປ້າຍນີ້ມີຄວາມໝາຍວ່າແນວໃດ? ອັນນີ້ຄື 50 ແມັດເນາະ ບອກວ່າຫ້າມຢຸດແຕ່ປ້າຍໄປ 50 ແມັດ ຫ້າມຈອດລົດຢູ່ບໍລິເວນທີ່ປ້າຍຕັ້ງຢູ່ເບື້ອງລະ 50 ແມັດ ຫ້າມຈອດລົດນັບແຕ່ປ້າຍໄປ 50 ແມັດ ຫ້າມຈອດລົດຕັ້ງແຕ່ປ້າຍຂຶ້ນຫຼັງ 50 ແມັດ. ຕອບຕົວໃດເນາະ? ເບິ່ງຕາມປ້າຍຕົວນີ້ແລ້ວຕອບເລີຍເນາະ. ອັນນີ້ຫ້າມຢຸດ ອໍ ຫ້າມຢຸດ ກະຖືກບໍ່? ເຮົາກະເລືອກໄປເລີຍເນາະ ຄັນສົມມຸດຕົວໃດຂໍ້ໃດຖືກ. ຫຼືວ່າຫ້າມຈອດຢູ່ບໍລິເວນທີ່ປ້າຍຢູ່ເບື້ອງລະ 50 ແມັດ ບາງເທື່ອກະບໍ່ຖືກ ປະມານນັ້ນ. ນັບ 50 ແມັດໄປ ລອງເອົາຂໍ້ນີ້ເບິ່ງເນາະ ເຮົາກະຕິກເອົາເນາະ ແລ້ວກະຂໍ້ຕໍ່ໄປ ປະມານນັ້ນ. ລົດທີ່ແລ່ນຊ້າໆ ຄວນປະຕິບັດແນວໃດ? ຕໍ່ໄປເນາະ ອັນນີ້ຂໍອະນຸຍາດນິກຕະຫຼອດເນາະ ເບິ່ງວ່າ ຕົວໃດມັນຖືກ ຕົວໃດຜິດເນາະ ເນັກໄປເລີຍເນາະ. ຄຳຖາມເນາະ ມັນຈະຖືກແຣນດອມມາເນາະ ຄຳຕອບກໍເຊັ່ນກັນເນາະ ມັນຈະຖືກແຣນດອມມາສັບປ່ຽນກັນເນາະ. ດັ່ງນັ້ນ ເວລາສ້າງຄຳຖາມ ຫຼື ຄຳຕອບເນາະ ບໍ່ຕ້ອງຢ້ານວ່າມັນຊິບໍ່ສັບກັນເນາະ ມັນຈະສັບກັນໃຫ້ຢູ່ແລ້ວເນາະ. ແຕ່ລະຄົນກໍຕອບຕ່າງກັນເນາະ ກໍໄປເບິ່ງ ສົມມຸດຢາກເບິ່ງຂອງໝູ່ ອ້າວ ຂ ກ ຄ ຂ ມັນບໍ່ມີເນາະ ເພາະວ່າມັນແຣນດອມຄຳຖາມໃຫ້ ແລະ ຄຳຕອບອີກເທົ່ານັ້ນເນາະ. ຂ້າພະເຈົ້າຂໍເລື່ອນໆໄປເນາະ ຂໍຕໍ່ເບິ່ງແຕ່ລະໂຕ ບາງເທື່ອຈະໄດ້ຄະແນນເທົ່າໃດເນາະ. ຄືເບສລາຍໂຕນີ້ ລາຍເຊັນປະເພດ A ເນາະ ເຂົາຈະກຳນົດແມ່ນ 10 ຄະແນນເນາະ. ຖ້າຂ້າພະເຈົ້າຕອບກາຍ 10 ຫຼືວ່າເທົ່າ 10 ຖືວ່າຂ້າພະເຈົ້າຜ່ານເນາະ ປະມານນັ້ນ. ລອງເບິ່ງວ່າຜ່ານຫຼືບໍ່. ບັດສຸດທ້າຍເນາະ ຂໍ້ທີ 20 ສຳເລັດ ປຶບ ອໍ ຂໍສະແດງຄວາມເສຍໃຈເນາະ ທ່ານບໍ່ສາມາດຜ່ານການສອບເສັງໄດ້ເນາະ ຄືເຮົາໄດ້ 8 ຄະແນນເນາະ ຈາກທັງໝົດແມ່ນ 20 ເນາະ. ມາເບິ່ງວ່າຂໍ້ໃດເຮົາຕອບຖືກແດ່ເນາະ. ຂໍ້ 1 ປ້າຍນີ້ມີຄວາມໝາຍແນວໃດເນາະ ເຂົາເຈົ້າຕອບຖືກເນາະ. ສ່ວນຕົວອື່ນ ຕົວຖືກຄວາຍເນາະ ຄືຕອບຜິດເນາະ ປະມານນັ້ນ ຕອບຜິດເນາະ ຕອບຜິດເນາະ. ກັບຄືນສູ່ໜ້າຫຼັກເນາະ ກັບຄືນສູ່ໜ້າຫຼັກປຶບເນາະ. ຕົວນີ້ເນາະ ເຮົາສາມາດຕອບໃໝ່ໄດ້ເນາະ ເພາະວ່າຫຍັງ ເພາະວ່າສົກນີ້ ເທີມນີ້ເນາະ ມາເບິ່ງຂໍ້ມູນພື້ນຖານເນາະ ສົກນີ້ ເທີມນີ້ເນາະ ເຮົາຕັ້ງຄ່າເປັນ false ເນາະ ຄ່າ false ນີ້ກໍຄືຜູ້ສອບເສັງຜູ້ນີ້ສາມາດເລີ່ມສອບເສັງໃໝ່ຄືນໄດ້ເນາະ ຄືນໄດ້ເນາະ ປະມານນັ້ນ ແລະ ສາມາດເບິ່ງຄະແນນເກົ່າທີ່ລາວຕອບນັ້ນໄດ້ເນາະ ກໍຄືເມື່ອກີ້ນີ້ 8 ຄະແນນເນາະ ກໍຕົວໃດຜິດຕົວໃດຖືກເນາະ. ແລ້ວລາວສາມາດຕອບໄດ້ຕົວໃດໄດ້ແດ່ເນາະ ລາຍເຊັນປະເພດ D ເບິ່ງຄະແນນໄດ້ບໍ່? ຍົກຕົວຢ່າງເນາະ ການເບິ່ງຄະແນນເມື່ອກີ້ນີ້ລາວບໍ່ເຄີຍຕອບຈັກເທື່ອເນາະ ມັນກໍເລີຍເລີ່ມໃໝ່ໃຫ້ເນາະ ປະມານນັ້ນເນາະ. ຖ້າລາວເຄີຍຕອບແລ້ວ ຄືແບບ A ນີ້ຈະສາມາດເບິ່ງຄະແນນໄດ້ເນາະ. ສຳລັບຕົວນີ້ເນາະ ກໍຖືວ່າຂໍຈົບປະມານເທົ່ານີ້ເນາະ.